ກໍສະບາຍດີເນາະ, ມື້ນີ້ເຮົາຈະມາຣີວິວໄວບອດໂຕນີ້ເໝືອນເດີມເນາະ ທີ່ເຮົາສະເໜີຜ່ານມາເນາະ ຄືໄວບອດໂຕນີ້ ສ້າງວົງຈອນອິນເວີເຕີແບບງ່າຍໆ ໂດຍທີ່ເຮົາມີໝໍ້ແປງແລ້ວເນາະ, ເຮົາຈະເອົາມາເຂົ້າກັບບອດໂຕນີ້ທຳງານເລີຍນະ. ເຮົາຈະມາຣີວິວເນາະ ວ່າທາງຂ້າພະເຈົ້າໄດ້ປະກອບກັບໝໍ້ແປງເນາະ ແລະ ໝໍ້ແປງເປັນໝໍ້ແປງ 2 ແອມ ແລ້ວກໍເຂົ້າກ່ອງໂຕນີ້ເນາະ, ກ່ອງໂຕນີ້ສັ່ງມາພໍດີເລີຍ ພໍດີຂະໜາດກ່ອງທີ່ 16 ເຊັນນະ 16 ຄູນ 9 ເຊັນ ຂະໜາດຂອງກ່ອງພໍດີເຂົ້າກັນເປະເລີຍກັບໄອທີໝໍ້ແປງໂຕນີ້ນະ ທີ່ເຮົາປະກອບເຂົ້າໄປສຳເລັດນະ ເພາະວ່າເຮົາກໍໄດ້ໃຊ້ພັດລົມລະບາຍຄວາມຮ້ອນໃຫ້ເນາະ. ໂຕນີ້ຈະໃຫ້ເປັນອິນເວີເຕີເຄື່ອງມືໃຊ້ງານ ເພາະວ່າເຮົາໄດ້ໃຊ້ສະວິດ ເຊື່ອມລະບົບກັບສະວິດ ແລ້ວກໍພັດລົມອໍໂຕ້ໃຫ້ ສຳລັບກ່ອງນີ້ສົມບູນ ລົງໂຕກັນຮຽບຮ້ອຍນະ ແບບງ່າຍໆ ເຮົາບໍ່ຕ້ອງຫຍຸ້ງຍາກຫຍັງຫຼາຍນະ. ໄວບອດໂຕນີ້ ດຽວເຮົາຈະທົດລອງເບິ່ງ ເຊື່ອມຕໍ່ແລ້ວເນາະ ເຮົາຈະເຂົ້າກັບແບັດເຕີຣີໂຕນີ້ເໝືອນເດີມເນາະ. ຕອນນີ້ຕໍ່ແບັດເຂົ້າແລ້ວ ກົດສະວິດເນາະ ທຳງານ ຈະວັດໄຟເບິ່ງ ໝໍ້ແປງທີ່ເຮົາສ້າງມາທີ່ ທຳງານຢູ່ທີ່ 240 ນະ ກົດສະວິດເນາະ ໄດ້ 245 ໂວນເນາະ. ໝໍ້ແປງທີ່ສ້າງໃຫ້ໄດ້ 245 ໂວນ ກົດສະວິດ ພັດລົມຈະອໍໂຕ້ເນາະ ໂຕນີ້ເຮົາຈະເຮັດໃຫ້ເປັນອໍໂຕ້ໄວ້ ສວຍງາມເລີຍ. ພໍເຮົາຢຸດກົດສະວິດດົນໄປ ພັດລົມກໍຈະຢຸດທຳງານ ພັດລົມເປັນອໍໂຕ້ເນາະ. ເຮົາຈະລອງກັບຫຼອດໄຟ 200 ວັດເບິ່ງ. ຕອນນີ້ເຮົາໄດ້ຕໍ່ຫຼອດໄຟ 200 ວັດເຂົ້າໄປເນາະ ເຮົາຈະກົດສະວິດເບິ່ງຕອນນີ້ ສຽງແກັບແໜ້ນໆ ເພາະວ່າໃສ່ນັອດຂັນລະອຽດ ທີ່ໝໍ້ແປງເຮົາລະອຽດດີ. ນີ້ຫຼອດໄຟ 200 ວັດ. ຄວາມແຮງໂອເຄດີກັບບອດນີ້ເນາະ, ຜູ້ໃດສົນໃຈກໍທັກມາໄດ້ເນາະ ກັບບອດໂຕນີ້ງ່າຍໆ ວິທີການປະກອບບໍ່ຕ້ອງຫຍຸ້ງຍາກຫຍັງຫຼາຍ. ກ່ອງນີ້ເນາະ ພໍດີເລີຍ ລົງຕົວກັນສົມບູນແບບເນາະ, ຄວາມຍາວທີ່ 16 ເຊັນ, ຄວາມເລິກທີ່ 8 ເຊັນ, ກວ້າງ 9 ເຊັນເນາະ. ກ່ອງນີ້ເຂົ້າໃນຮູບແບບນີ້ ສວຍງາມ. ຝົນຕົກເດ້ ອາກາດຄຶ້ມ. ລອງ ສວຍງາມແບບລະອຽດລົງໂຕສົມບູນແບບ. ຜູ້ໃດສົນໃຈເນາະ ກັບບອດນີ້ເນາະ ຫຼືຈະເປັນກ່ອງນີ້ກໍໄດ້ເນາະ ຫຼືຈະເປັນຕົວທີ່ປະກອບແລ້ວແບບນີ້ກໍໄດ້ເນາະ ທັກຫາເຮົາໄດ້. ສົນໃຈທັກຫາໄດ້ເລີຍເນາະ, ບອດນີ້ກໍລາຄາບໍ່ແພງເນາະ ລາຄາຍ່ອມເຍົາ ຄິດກັນເອງ ຖືວ່າໃຊ້ງານໄດ້ໂອເຄເນາະ. ຂອບໃຈ.